ສະບາຍດີ ມື້ນີ້ເຮົາຈະມາສິນຄ້າເນາະ ສິນຄ້າແມ່ນສິນຄ້າບູມເນາະ ນິກລີ ວຸ້ນ ນິກລີ ວຸ້ນ ສະເໜີກ່ອນແມ່ ຊື່ຫຍັງ ເປັນຊື່ຫຍັງ? ເຮົາຊື່ວ່າໂມນິກເນາະ ແລະ ເຮົາວ່າຊື່ວ່າແຊນລີເນາະ ມື້ນີ້ເຮົາຈະມາ ແຊນລີຈັກປີແລ້ວ? 5 ປີ. ຢູ່ຫ້ອງຫຍັງ? ຫ້ອງ ປ ອະນຸບານ 3. ຊື່ແທ້ຊື່ຫຍັງເນາະ? ມານີ້ດູ ຊື່ແທ້ຊື່ຫຍັງ? ຊື່ແຊ ຊື່ແທ້ຊື່ຫຍັງ? ແຊນລີ. ບໍ່ແມ່ນ ຊື່ແທ້. ເພັດສຸລິນ. ມາເວົ້າດີໆນຳເພິ່ນໄວ້. ເຮົາຫັ້ນຢູ່ຫ້ອງ ປ.5 ແລ້ວ ປະມານ 10 ປີ ຊິເຂົ້າ 11 ປີແລ້ວເນາະ. ເຮົາປົງງາມ ຊື່ແທ້ເຮົາຊື່ວ່າພອນນະພາເນາະ. ຕອນນີ້ເຮົາຊິມາຣີວິວສິນຄ້າບູມເນາະ. ກ່ອງມັນເປັນແບບນີ້ເນາະນີ້. ຊອງມັນຫັ້ນມັນມີ 14 ຊອງ ແລ້ວຊອງມັນເປັນແບບນີ້ເນາະ. ແລ້ວຂອງຫຼິ້ນເຮົາລະຈ້ະ? ມື້ນີ້ເຮົາຊິມາແກະຂອງຫຼິ້ນເນາະ. ເຮົາຈະແກະຂອງຫຼິ້ນ ມ່ວນບໍ່ຊື່ເນາະ. ໃຜຢາກຊື້ລະທັກມາເລີຍເນາະ ໃຜຢາກຊື້ບູມລະທັກມາເລີຍ. ຕອນນີ້ເຮົາຊິມາແກະຂອງຫຼິ້ນກ່ອນເນາະ ຊິມາແກະຂອງຫຼິ້ນມາຫຼິ້ນກັນເນາະ. ຊື້ມາແຕ່ໄທເນາະ ເຮົາຊື້ມາໃຫ້ ມາຈາກໄທ. ແມ່ເຮົາຫັ້ນມັກຫຼາຍ ພວກເຮົາ ເທື່ອໜ້າແມ່ເຮົາຊິຊື້ມາໃຫ້ອີກເນາະ. ອັນນີ້ແມ່ນດ້ານຫຼັງ. ອັນນີ້ແມ່ນດ້ານໜ້າ ດ້ານໜ້າຂອງກ່ອງ. ຖ້າໃຜຢາກຊື້ວຸ້ນ ກໍໂທມາໄດ້ເດີ ໂທມາໄດ້. ວຸ້ນນິກລີ ວຸ້ນນິກລີເດີ. ໃຜຢາກຊື້ບູມກໍທັກມາເນາະ. ດຽວເຮົາຊິໃຫ້ເບິ່ງຕອນທ້າຍເນາະ. ດຽວເຮົາຊິມາແກະຂອງຫຼິ້ນກ່ອນເນາະ. ອັນນີ້ແມ່ນດ້ານຂ້າງ ດ້ານຂ້າງ. ອັນນີ້ແມ່ນດ້ານຂ້າງອີກຂ້າງໜຶ່ງເນາະ. ດຽວຕອນນີ້ເຮົາຊິມາແກະກັນເລີຍເນາະ. ທາງເທິງຫົວມັນກໍມີບ່ອນຈັບເນາະ. ອັນນີ້ເຮົາຊິມາແກະກັນເລີຍ. ເຮົາຊິມາແກະດ້ານຂ້າງເນາະ. ເອົາສະກອດອອກ. ເຮົາຂໍອະນຸຍາດແກະກ່ອນເດີ. ງາມແທ້ ເຮົາຊິເອົາກ່ອງມັນອອກກ່ອນເດີ. ຄາວນີ້ງາມເນາະ. ຕອນນີ້ເຮົາຊິມາເອົາຂອງຫຼິ້ນອອກເນາະ. ເຮົາໄດ້ຂອງຫຼິ້ນມາແລ້ວເນາະ. ດຽວເຮົາຊິມາແກະຂອງຫຼິ້ນອອກເນາະ. ເຮົາແກະຂ້າງຫຼັງກ່ອນເນາະ. ເຮົາຊິເອົາເຫຼັກຂ້າງຫຼັງມັນອອກກ່ອນແດ່ນີ້. ເຂົາຮັດໄວ້ເນາະ ມັນກໍເລີຍຕິດຢູ່ກັບໝ່ອງຈັ່ງຊີ້ເນາະ. ເຮົາຊິມາແກະກັນເນາະ. ອຸ້ຍ ເຮົາໄດ້ມາແລ້ວເນາະ. ເຮົາເອົາເດັກອອກກ່ອນ. ນີ້ເນາະ ເຮົາກໍໄດ້ມາແລ້ວເນາະ ຂອງຫຼິ້ນເນາະ. ນີ້ງາມຫຼາຍ. ອັນນີ້ແມ່ນບິດ ບິດໄດ້ເນາະ ເພື່ອຫຼິ້ນເນາະນີ້. ແລະ ອັນນີ້ມັນເປັນຕູ້ນ້ອຍໆເນາະ ທີ່ໄຂອອກໄດ້ເນາະ. ເຮົາຊິເກັບຖ້ວຍຈານນ້ອຍກໍໄດ້ເນາະ. ອັນນີ້ກໍແມ່ນຕູ້ເຢັນເນາະ ນີ້ຕູ້ເຢັນ. ອັນນີ້ແມ່ນຕູ້ເຢັນເນາະ. ອັນນີ້ແມ່ນຕູ້ໃສ່ນ້ຳເນາະ ນີ້. ອັນນີ້ແມ່ນຕູ້ໃສ່ນ້ຳ. ອັນນີ້ແມ່ນແນວຈັບຖ້ວຍບ່ວງອີ່ຫຍັງບາງຢ່າງເນາະ. ທາງເທິງແມ່ນເຕົາອົບເນາະ ເຕົາອົບໃສ່ພິຊຊາເນາະ. ອັນນີ້ແມ່ນເຕົາອົບໃສ່ອາຫານເນາະ. ແລະ ອັນນີ້ແມ່ນແນວໃສ່ເຄື່ອງປຸງ ຫຼືວ່າອີ່ຫຍັງຫຼາຍໆຢ່າງເນາະ. ແລະ ອັນນີ້ແມ່ນໂທລະສັບທີ່ເຮົາໄດ້ເນາະ. ນີ້ໂທລະສັບນ້ອຍເນາະ. ໜ້າຮັກບໍ່? ນີ້ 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 ເຮົາຊິມາແກະສະກອດອອກເນາະ ແລ້ວເຮົາຊິມາເອົາຂວດນ້ຳເນາະ. ຂວດນ້ຳໜ້າຮັກຫຼາຍເນາະ. ອັນນີ້ແມ່ນຂວດນ້ຳເບີຣີອີ່ຫຍັງບາງຢ່າງນີ້. ອັນນີ້ແມ່ນຂວດນ້ຳສະຕໍເບີຣີ ຂວດນ້ຳສະຕໍເບີຣີເນາະ. ເຮົາຊິໄປຈັດກ່ອນ. ອັນນີ້ແມ່ນຕະຫຼິວ ຕະຫຼິວນ້ອຍ ຕະຫຼິວນ້ອຍ. ອັນນີ້ແມ່ນ ຫາກ່ອນ ຫາກ່ອນນະ. ອັນນີ້ແມ່ນມີດ ອັນນີ້ແມ່ນມີດນ້ອຍ ອັນນີ້ແມ່ນສ້ອມນ້ອຍເນາະ. ອັນນີ້ແມ່ນ ອັນນີ້ແມ່ນຈອງເນາະ. ອັນນີ້ແມ່ນຫຍັງເກາະ ແນວໃສ່ຜັກ ແນວໃສ່ອີ່ຫຍັງນີ້ແຫຼະເນາະ. ອັນນີ້ແມ່ນ ເຂົາເອີ້ນຫຍັງເກາະ ເຮົາບໍ່ຮູ້. ແນວຈືນອັນນີ້ ແນວຈືນເນາະ. ອັນນີ້ແມ່ນແນວໃສ່ຫົວບ່ອນຈືນເນາະ. ອັນນີ້ແມ່ນຈານເນາະ ອັນນີ້ແມ່ນຈານ. ໜ້າຮັກບໍ່? ແນວຊອກມາອີກເນາະ. ອັນນີ້ແມ່ນບ່ວງໃຫຍ່ເນາະ ອັນນີ້ແມ່ນບ່ວງໃຫຍ່ ອັນນີ້ແມ່ນສ້ອມໃຫຍ່ ອັນນີ້ແມ່ນມີດໃຫຍ່ ອັນນີ້ແມ່ນແນວຈືນຄືກັນເນາະ. ອັນນີ້ກໍມີຝາຄືກັນ ອັນນີ້ກໍມີຈານຄືກັນເນາະ ຄືກັນເລີຍເນາະ. ອັນນີ້ແມ່ນຂວດນ້ຳ. ດຽວເຮົາຊິໄປຈັດເຄື່ອງຂອງກ່ອນເດີ. ສະບາຍດີ ສະບາຍດີທຸກຄົນເດີທີ່ເຂົ້າມາເບິ່ງ. ຢ່າລືມກົດໄລກົດແຊໃຫ້ພວກເຮົາສອງຄົນແດ່ເດີ. ໄປຈັດກ່ອນ. ຈັດບ່ອນກ່ອນເນາະ. ຕິດຕາມໃຫ້ແມ່ດູ. ເຮົາຂໍອະນຸຍາດຈັດກ່ອນເດີ. ໂອ້ ເພິ່ນໄລຟ໌ສົດວ່າຫັ້ນນະ. ສະບາຍດີ. ໂອ້ຍ ລູກສາວມາໄລຟ໌ສົດຊື້ຂອງຫຼິ້ນໃຫ້ເພິ່ນ ດີໃຈຫຼາຍ. ເທື່ອໜ້າຊື້ມາອີກເນາະ. ເທື່ອໜ້າຊື້ມາອີກ. ເນາະແມ່ເນາະ. ໄດ້ຄຳຮູ້ບໍ່ຫັ້ນ? ເອີ ອີຫຼ້າຄຳຮູ້ບໍ່? ເອີ ຄຳຄວາມບໍ່ຫັ້ນນະ? ນີ້ແມ່ນສີຄິງບໍ່? ລຽບຮ້ອຍ. ນີ້ ຕອນນີ້ເຮົາຊິໄປຊອກຂອງຫຼິ້ນອັນອື່ນມາໃສ່ນຳເດີ. ເອົາ ແອມມາຊ່ອຍເອື້ອຍ ຂອງຫຼິ້ນອັນເກົ່າເນາະ ທີ່ເຮົາຊື້ມາຢູ່ໄທຄືກັນ. ໄປເອົາຂອງຫຼິ້ນມາກ່ອນ. ອັນນີ້ແມ່ນຂອງຫຼິ້ນນະ ຕະຫຼູດໂຕເກົ່າທີ່ຊື້ມາແລ້ວ. ຊື້ຢູ່ໄທເຊັ່ນກັນເດີ. ຊື້ຢູ່ໃສ? ຢູ່ໄທ ຢູ່ໃສ? ກຸງເທບຕົວນັ້ນ. ກຸງເທບ ຫໍນະຄອນ. ເຮົາກໍມີຕຸກກະຕານຳເນາະ ຕຸກກະຕາ. ແລ້ວອັນນີ້ກໍຫວີນ້ອຍ. ແປງກ້ອງກ່ອນ. ເອົາຄົນໄປວາງກ່ອນ. ນີ້ຫວາ ຂອງຫຼິ້ນເຈົ້ານີ້ຫວາ? ນີ້ຫວາ ເທົ່ານີ້ນີ້ຫວາ? ເຕົາແກັສຫຸງເຂົ້າ. ມັນຕ້ອງໃສ່ຖ່ານ ແລ້ວກົດອັນນີ້ແລ້ວມັນອອກໄຟ. ເອີ ໃສ່ ມີໄຟຢູ່ໃສ? ໂອ້ ຕ້ອງໄດ້ໃສ່ຖ່ານ. ຕ້ອງໄດ້ໃສ່ຖ່ານກ່ອນ. ຖ່ານນ້ອຍແບບໃດ? ຖ່ານແບບໃດ? ລູກກໍຍັງບໍ່ທັນ ມີໂທລະສັບອີກ. ໂອ້ ຮັລໂຫຼ. ໂອ້ ອັນນີ້ແມ່ນຫຍັງອັນນີ້ນະ? ອັນນີ້ແມ່ນເຕົາອົບ. ໂອ້ ທາງລຸ່ມນີ້ກໍແມ່ນເຕົາອົບຄືກັນ. ນີ້ແມ່ນເຕົາອົບ. ໂອ້ ໃສ່ຖ່ານ ຖ່ານສ່ຳໃດ? ລູກຍັງບໍ່ທັນຮູ້ ລູກຕ້ອງໄດ້ໄຂນັອດກ່ອນ. ນີ້ວ່າເຈົ້າຂອງມັນອັນນີ້ ເອົານີ້ໄປຈືນກິນລະ. ຫາແນວຈືນກ່ອນຕິ. ວິນໂດ 10. ຈັກຂອງຫຼິ້ນນະ ຮະ? ໄປຊອກຈັກຂອງຫຼິ້ນກ່ອນເນາະ. ມັນໄດ້ດຽວລູກກໍໄປຫຼິ້ນນຳເອື້ອຍຕົວະ. ໄປແມ່. ດຽວເຮົາຂໍໄປຊອກຂອງຫຼິ້ນກ່ອນເດີ. ກໍເລີຍມີອັນນັ້ນ ປວດຫົວເລີຍ. ເອົາອັນນີ້ກ່ອນ. ຄອມຂ້ອຍເປັນຫຍັງວະ? ເອົາແລ້ວ. ໂທລະສັບນ້ອຍກ່ອນ. ໄປຫຼິ້ນເລື່ອງກັນເດີ. ແວ່ນຕາຂ້ອຍໄປໃສລະວະ? ຮ້ານເປີດແລ້ວເດີ ຮ້ານເປີດແລ້ວເດີ. ລິກໍມາຊື້ນຳເອື້ອຍຕິລິ. ຊື້ເຂົ້າແດ່. ເອົາແວ່ນຕາໄປໃສລະ? ເອົາເຂົ້າຫຍັງເນາະ? ເອົາເຂົ້າມັນໄກ່. ດຽວໄປນັ່ງຖ້າກ່ອນເດີ. ເຫັນແວ່ນຕາແມ່ບໍ່ ແອມ? ໂອ້ ເປັນຜູ້ມາຊື້ເດ້ ອີກຄົນໜຶ່ງເດ້ ເດ້ລຸງ ເດ້ກໍຍັງມາອີກ. ມັນມີຫຼາຍຄົນນະ ອີກຄົນໜຶ່ງນະ. ເອົາສອງຄົນພໍແລ້ວ. ເຂົ້າມັນໄກ່ ຈັກຈານກ່ອນ. ເອົາຈານ ເອົາຈານ ເອົາຈານ. ອັນສະຕາເລີ.